ໂດຍ ທຸກຄົນເນາະ ມື້ນີ້ກໍໄດ້ມາຫາທາງສາວໂສດອີກແລ້ວທຸກຄົນເນາະ ກໍເປັນສາວໂສດໜ້າໃໝ່ທຸກຄົນເນາະ ເພາະວ່າທາງບ່າວສີລັດນີ້ນະ ຍັງບໍ່ທັນເຄີຍຖ່າຍເພິ່ນຈັກເທື່ອເນາະ. ໂດຍ ໂດຍ ສະບາຍດີ. ສະບາຍດີ ສະບາຍດີທຸກຄົນເນາະ ຖືວ່າມາເຈີກັນມື້ແລກມື້ນີ້. ມີຊື່ວ່າຈັ່ງໃດທາງຫຼ້າ? ຊື່ຫຼ້ານ້ອຍ. ອາຍຸຈັກປີແລ້ວ? 19. ອາຍຸ 19 ປີ. ໂອ້ ອາຍຸ 19 ປີນີ້ ເຄີຍແຕ່ງງານ ຫຼືວ່າເຄີຍສ້າງຄອບຄົວມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂອ້ຍ ຄືໃນມື້ນີ້ ຄືນ້ອງນີ້ອອກມາເປີດໃຈແມ່ນບໍ່? ໂດຍ. ເປີດໃຈນີ້ ຢາກໄດ້ຄົນໂອ້ຄົນລົມຊື່ໆບໍ່ ຫຼືວ່າແນວໃດ? ຢາກໄດ້ແບບຄົນມາເປັນເນື້ອຄູ່ຈັ່ງຊີ້ຫັ້ນນະ. ຄືຕົວນ້ອງນີ້ພ້ອມມີສາມີບໍ່? ໂດຍ. ໂອ້ ໂດຍ ໂດຍ ຄືບໍ່ໄດ້ມາເປີດໃຈແບບວ່າຫາຄົນຄຸຍ ຫຼືວ່າແບບຄຸຍເລ່ນໆເນາະ ວ່າຊັ້ນຊະເນາະ. ໂດຍ. ຢາກໄດ້ແບບຄົນຈິງຈັງ ຫຼືມາເປັນເນື້ອຄູ່ເນາະ. ໂດຍ. ແລ້ວທີ່ຜ່ານມາ ນ້ອງບໍ່ເຄີຍລົມຜູ້ບ່າວທາງໃດເລີຍບໍ່? ບໍ່ເຄີຍ. ບໍ່ເຄີຍ. ຜູ້ບ່າວລາວກໍບໍ່ເຄີຍບໍ່? ບໍ່ເຄີຍ. ໂອ້ ບໍ່ເຄີຍລົມຜູ້ບ່າວ ບໍ່ເຄີຍມີແຟນແມ່ນບໍ່? ທຸກຄົນເນາະ ກໍຄືເປັນແບບສາວໂສດທີ່ວ່າຍັງບໍ່ທັນເຄີຍຜ່ານການລົມກັບຜູ້ໃດມາເນາະ. ໂອ້ ແຕ່ຖ້າມື້ນີ້ອອກມາເປີດໃຈນີ້ ຖ້າມີຜູ້ບ່າວມາລົມນີ້ ນ້ອງກໍຊິຄຸຍເປັນບໍ່? ກໍລອງເບິ່ງ. ກໍລອງເບິ່ງເນາະ. ຄືວ່າແຫຼະ ອີ່ຫຍັງກໍຄົນບໍ່ເຄີຍ ມັນກໍຕ້ອງມີສັກມື້ເນາະ ຕ້ອງໄດ້ເຄີຍລົມເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ຄືນ້ອງນີ້ອາຍຸ 19 ປີເນາະ ຖ້ານ້ອງຢາກໄດ້ເນື້ອຄູ່ແບບນີ້ນະ ນ້ອງຊິເອົາອາຍຸຫຼາຍປານໃດ? ອາຍຸບໍ່ຈຳກັດ ສ່ຳໃດກໍໄດ້ ນ້ອງບໍ່ຕິ. ບໍ່ຕິແມ່ນບໍ່? ໂດຍ. ເຖົ້າສ່ຳໃດກໍໄດ້ບໍ່? ໂດຍ. ໂອ້ ເປັນແນວໃດ ຄືນ້ອງຄືວ່າບໍ່ຈຳກັດອາຍຸບໍ່ນ້ອງ? ແບບສ່ວນຫຼາຍແບບຄັນວ່າຊິເອົາອາຍຸປະມານ 50 60 ກະສ່ວນຫຼາຍເພິ່ນຊິມັກເວົ້າວ່າ ຕົວະເອົາເງິນເພິ່ນຈັ່ງຊັ້ນຈັ່ງຊີ້ ແບບເພິ່ນບໍ່ຄ່ອຍເຊື່ອໃຈຫັ້ນນະ. ນ້ອງເລີຍວ່າ ບໍ່ ອາຍຸຈຳກັດ ສ່ຳໃດກໍໄດ້. ກໍແລ້ວແຕ່ເນາະ. ໂດຍ. ໂອ້ ຄືແບບວ່າຜູ້ໃດເຫັນຄລິບນີ້ແລ້ວ ເຫັນວ່ານ້ອງເພິ່ນນີ້ຖືກຊະຕາເນາະ ອາຍຸນ້ອຍ ຫຼື ອາຍຸຫຼາຍກໍແລ້ວແຕ່ ກໍນ້ອງເພິ່ນສາມາດລົມນຳໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ຢ່າງເຊັ່ນເປັນພໍ່ຮ້າງພໍ່ໝ້າຍ ນ້ອງກໍຄຸຍນຳໄດ້ແມ່ນບໍ່? ໄດ້. ກໍຊິໄດ້ເນື້ອຄູ່ໄວຢູ່ດອກທຸກຄົນເນາະ ຄຸຍນຳໄດ້ເນາະ. ຄືນ້ອງກໍຜູ້ຈົບຜູ້ງາມ ຜູ້ບ່າວແຖວເຂດບ້ານເຮົານີ້ ບໍ່ມີຄົນມາຈີບມາລົມແດ່ບໍ່? ມີ ແຕ່ວ່ານ້ອງບໍ່ຄ່ອຍມັກຫັ້ນນະ ບໍ່ເຂົ້າສະຕາກັບນ້ອງ. ໂອ້ ເປັນແນວໃດ ຄືວ່າບໍ່ເຂົ້າສະຕານ້ອງ? ແບບຕິດຢອກຕິດຢາອີ່ຫຍັງນີ້ແຫຼະ ສ່ວນຫຼາຍແບບນ້ອງບໍ່ມັກ. ໂອ້ ເປັນສະໄຕແບບໄວລຸ້ນໄວລຸ້ນເນາະ. ໂດຍ. ຄືນ້ອງນີ້ຜູ້ຈົບຜູ້ງາມນີ້ ຖ້າວ່າຄົນທີ່ຊິເຂົ້າມາລົມນ້ອງນີ້ ຕ້ອງໜ້າຕາດີຢ່າງດຽວບໍ່? ບໍ່ໜ້າຕາດີກໍໄດ້ ນ້ອງຮັບໄດ້ເບິດ. ຮັບໄດ້ເບິດແມ່ນບໍ່? ໂດຍ. ໂອ້ ແລ້ວຈິດໃຈເພິ່ນນີ້ ນ້ອງຢາກເຈີແບບໃດໃນຈິດໃຈຂອງໜຸ່ມໆເພິ່ນນີ້ນະ? ແບບຢາກເຈີແບບຄົນອ່ອນໂຍນ ແບບບໍ່ຢາກເຈີຄົນໃຈຮ້ອນຫັ້ນນະ. ນ້ອງກະແບບບໍ່ມັກຄົນໃຈຮ້ອນ ຢ້ານຜິດເລວກັນມາ ແລ້ວຢ້ານອັນເວົ້າກັນບໍ່ຮູ້ເລື່ອງຫັ້ນນະ. ຂໍເປັນຄົນໃຈເຢັນ. ໂດຍ. ຂໍເປັນຄົນແບບວ່າມີເຫດຜົນເນາະ. ໂດຍ. ຖ້າເກີດວ່າມື້ໃດມື້ໜຶ່ງເນາະ ໄດ້ເປັນສາມີພັນລະຍາກັນແລ້ວ ກໍຢາກແບບ ຖ້າເກີດວ່າມີບັນຫາຫຍັງກໍແລ້ວແຕ່ເນາະ ໃຫ້ຄຸຍກັນດ້ວຍເຫດຜົນເນາະ. ໂດຍ. ບໍ່ຕ້ອງໃຊ້ອາລົມ ຫຼືວ່າກຳລັງເນາະ. ໂດຍ. ໂດຍ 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 ໂດຍ. ທຸກຄົນເນາະ ຄືນ້ອງເພິ່ນກໍຍັງບໍ່ທັນເຄີຍລົມຜູ້ບ່າວທາງໃດ ພໍ່ຮ້າງພໍ່ໝ້າຍ ນ້ອງເພິ່ນກະບໍ່ປະຕິເສດ ກໍຄືສາມາດລົມໄດ້ເນາະ. ໂດຍ. ທຸກຄົນເນາະ ກໍຄືໃນມື້ນີ້ເນາະ ຄືນ້ອງອອກມາເປີດໃຈນີ້ ພ້ອມທີ່ຈະສະຫຼະໂສດເລີຍບໍ່? ໂດຍ. ຖ້າວ່າມີໜຸ່ມໂສດຄົນໃດຄົນໜຶ່ງເຂົ້າມາຈີບນ້ອງນີ້ ແລ້ວນ້ອງຈະຄຸຍກັນດົນປານໃດຈຶ່ງຈະພ້ອມສະຫຼະໂສດ? ກໍປະມານອັນ 4-5 ເດືອນຄ່ອຍຄຸຍກັນໄປນະຄະ ວ່ານິໄສໃຈຄໍໄດ້ກະອັນນັ້ນໄດ້ເລີຍ. ຄືສາມາດມາໝັ້ນມາຂໍໄດ້ເລີຍ. ໂດຍ. ໂອ້ ກໍຖືວ່າກໍບໍ່ດົນເນາະ ສຳລັບໄວເຮົາເນາະ. ໂດຍ. ເບິ່ງໃຈກັນ ບາງທີກໍອາດຈະກວ່ານັ້ນ ຫຼືວ່າບາງທີອາດຈະບໍ່ຮອດເນາະ. ໂດຍ. ມັນຢູ່ທີ່ວ່າເຮົາຈະຄຸຍກັນແນວໃດເນາະ. ເລື່ອງບາງເລື່ອງມັນກໍຂຶ້ນຢູ່ກັບຝ່າຍຍິງ ແລະ ຝ່າຍຊາຍເນາະ. ໂດຍ. ຖ້າໄດ້ເຂົ້າມາລົມກັນ. ປັດຈຸບັນນີ້ນ້ອງຍັງຮຽນຢູ່ບໍ່ ຫຼືວ່າອອກແລ້ວນີ້? ອອກແລ້ວ. ໂອ້ ນ້ອງຮຽນຮອດໃສ? ຮອດ ມ.4. ມ.4 ຈົບບໍ່ ມ.4? ຈົບ. ແຕ່ວ່າບໍ່ໄດ້ຮຽນຕໍ່. ໂດຍ. ໂດຍ. ໂອ້ ແລ້ວໄດ້ເຮັດວຽກເຮັດງານຫຍັງຢູ່ບໍ່ທຸກມື້ນີ້? ບໍ່ໄດ້ເຮັດ ເຮັດວຽກໜັກບໍ່ໄດ້. ເປັນຫຍັງນ້ອງລະ? ນ້ອງ ເປັນຜ່າຕັດຫັ້ນນະ. ຜ່າຕັດຫຍັງ? ຜ່າຕັດໄສ້ຕິ່ງ. ໂອ້ ແລ້ວຍັງບໍ່ທັນເຮັດວຽກຫຼັກໄດ້. ຜ່າດົນແລ້ວບໍ່? ໂດຍ. ຕອນນີ້ແຜເປັນຫຍັງ ຍັງບໍ່ເຊົາບໍ່? ກໍເລີ່ມເຊົາແລ້ວ. ໝໍກຳນົດຈັກເດືອນຈັກປີຈັ່ງຊິແບບຄ່ອຍເຮັດວຽກໜັກໜ່ວງໄດ້ນີ້? ປະມານເປັນປີພຸ້ນແຫຼະ. ໂອ້ ຫຼືວ່າຕາມອາການເຮົາເນາະ? ໂດຍ. ກໍຄືໃນຊ່ວງນີ້ກໍເປັນຊ່ວງແບບຮັກສາຕົວວ່າຊັ້ນເນາະ? ໂດຍ. ໂດຍ ໂດຍ. ແລ້ວຢູ່ເຮືອນຢູ່ຊານນີ້ມີອາຊີບເຮັດຢູ່ບໍ່? ເຮັດໄຮ່ເຮັດນາ. ຫຼັກໆຄືເຮັດໄຮ່ເຮັດນາແມ່ນບໍ່? ໂດຍ. ຢ້ານວ່າມີແບບຄ້າຂາຍຫຍັງບໍ່ມີບໍ່? ບໍ່ ມີແຕ່ເຮັດນາ. ແລ້ວຢູ່ເຮືອນນ້ອງ ປັດຈຸບັນນີ້ມີກັນທັງໝົດຈັກຄົນນ້ອງ? ເອື້ອຍ ນ້ອງມີເອື້ອຍເບິດເລີຍ ມີຜູ້ຍິງສີ່ຄົນ. ຍິງສີ່ຄົນ. ໂດຍ. ເພິ່ນໄດ້ສ້າງຄອບຄົວເບິດແລ້ວບໍ່? ໂດຍ ຍັງແຕ່ນ້ອງຜູ້ດຽວ. ນ້ອງເປັນລູກສາວຫຼ້າບໍ່? ໂດຍ. ລູກສາວຫຼ້າກໍຕ້ອງຕາມມານຳຫຼັງເນາະ. ເອື້ອຍຕ້ອງສ້າງກ່ອນເພິ່ນວ່າ. ໂດຍ. ພໍ່ກັບແມ່ເດ້ ຢູ່ເຮືອນນຳກັນນີ້ບໍ່? ພໍ່ແມ່ນ້ອງຢູ່ນາ ນ້ອງຢູ່ເຮືອນ. ໂອ້ ເພິ່ນເຮັດຫຍັງຢູ່ນາ? ປູກຜັກປູກພືດຫຍັງຢູ່ບໍ່? ເພິ່ນປູກໝາກແຕງ. ປູກຂາຍບໍ່? ແມ່ນ. ເພິ່ນປູກທຸກປີບໍ່ໝາກແຕງ? ໂດຍ. ໂອ້ ຄືນ້ອງນີ້ຢູ່ເຮືອນ ຢູ່ໃຜໃສ່ເຮືອນນີ້ຊະ? ຢູ່ກັບເອື້ອຍ. ຢູ່ກັບເອື້ອຍ ແລ້ວກະຜົວເອື້ອຍຢູ່ນຳກັນ. ເຮັດໄຮ່ເຮັດນາເນາະ ແຕ່ລະປີເນາະ. ໂດຍ. ໂດຍ ໂດຍ ໂດຍ. ທຸກຄົນ ຄືໃນເລື່ອງການຄຸຍໜຸ່ມໆເນາະ ຫຼືວ່າຄຸຍຜູ້ບ່າວນີ້ ຄືໃນຊ່ວງນີ້ນ້ອງກະມີເວລາຕະຫຼອດແມ່ນບໍ່? ໂດຍ. ບໍ່ວ່າຊິເປັນທາງເຟສ ທາງລາຍ ຫຼືວ່າທາງແອັບ ນ້ອງຄຸຍໄດ້ເບິດບໍ່? ຄຸຍໄດ້ແຕ່ທາງລາຍກັບວັອດແອັບ. ໂອ້ ເຟສນ້ອງບໍ່ໄດ້ຫຼິ້ນບໍ່ ຫຼືວ່າແນວໃດ? ບໍ່ ແບບມັນເຂົ້າບໍ່ໄດ້ນະ ນ້ອງຍັງບໍ່ທັນໄດ້ໃຫ້ອັນທາງຮ້ານເພິ່ນເບິ່ງໃຫ້. ໂອ້ ເຟສ ຕອນນີ້ເຟສມີບັນຫາ. ໂດຍ. ທຸກຄົນເນາະ ກໍຄືຄຸຍກັນທາງລາຍກັນກ່ອນ. ໂດຍ. ຖ້າວ່າຜູ້ໃດຢາກໄດ້ເຟສນ້ອງກໍຕ້ອງລໍເນາະ. ໂດຍ. ລໍໃຫ້ນ້ອງເພິ່ນໄປໃຫ້ຮ້ານເພິ່ນເຮັດໃຫ້ກ່ອນ ແລ້ວຈັ່ງລົມກັນທາງເຟສ. ແລ້ວຄືນ້ອງນີ້ກໍມີສະເປັກຢູ່ບໍ່ ແບບເຫັນມັກຜູ້ບ່າວແບບໃດຫັ້ນນະ? ແບບໃດກໍໄດ້ ນ້ອງບໍ່ຕິ ແບບ ບໍ່ໄດ້ຕິບໍ່? ໂດຍ ສູງຂາວດຳອີ່ຫຍັງກໍບໍ່ຕິ ໄດ້ເບິດ. ຄືນ້ອງນີ້ສູງເທົ່າໃດຊະນ້ອງນີ້? 150 ປາຍ. 150 ປາຍ. ໂດຍ. ນ້ຳໜັກເທົ່າໃດນ້ອງລະ? 48. ໜັກ 48. ໂອ້ ນັ້ນແຫຼະທຸກຄົນເນາະ. ກໍຄືມາມື້ນີ້ທຸກຄົນເນາະ ມາເປີດໃຈໃຫ້ເພິ່ນ ເພາະວ່າເພິ່ນນີ້ກໍຍັງບໍ່ເຄີຍລົມຜູ້ບ່າວເນາະ. ໂດຍ. ກໍເປັນຄັ້ງແລກໃຫ້ນ້ອງເພິ່ນທຸກຄົນເນາະ. ຖ້າເກີດວ່າໜຸ່ມໆຄົນໃດເຫັນ ກໍຄືວ່າຫັ້ນແຫຼະ ລອງໂອ້ລົມກັບເພິ່ນໄດ້ເນາະ. ຄຸຍກັນກໍບໍ່ດົນດອກ ຄືນ້ອງວ່າຫັ້ນເນາະ. ພ້ອມທີ່ຈະສະຫຼະໂສດ ກໍຄືບາງທີຄຸຍກັນພາຍໃນປີນີ້ເນາະ ຫຼືອາດຈະສະຫຼະໂສດໃນປີນີ້ ຫຼືອາດຈະສະຫຼະໂສດໃນປີໜ້າ ກໍຕ້ອງເບິ່ງກັນໄປອີກເນາະ. ໂດຍ. ແຕ່ແຕ່ລະມື້ນ້ອງກໍບໍ່ໄດ້ໄປທາງໃດບໍ່ຊະ? ບໍ່ ບໍ່ຄ່ອຍໄດ້ໄປທາງໃດ. ຢູ່ແຕ່ນຳເຮືອນນີ້ແມ່ນບໍ່? ໂດຍ. ໂອ້ ເຮັດວຽກຫຍັງບໍ່ໄດ້ເລີຍແມ່ນບໍ່? ໂດຍ. ຄືວ່າແຫຼະ ຖ້າເຮົາເຮັດວຽກນີ້ ມັນກໍຊິມີຜົນກະທົບຕໍ່ບາດແຜເຮົາເນາະ. ໂດຍ. ຜ່າຕັດໄສ້ຕິ່ງເພິ່ນວ່າທຸກຄົນເນາະ. ຕັ້ງແຕ່ຜ່າມານີ້ໄດ້ຈັກເດືອນແລ້ວນີ້? 4-5 ເດືອນແລ້ວ. 4-5 ເດືອນແລ້ວ. 5 ເດືອນແລ້ວ. ໂອ້ ໂດຍ ໂດຍ ໂດຍ. ແລ້ວຢູ່ເຮືອນຢູ່ຊານກໍມີສັດລ້ຽງຢູ່ບໍ່? ມີປະເພດງົວ. ມີງົວບໍ່? ງົວ ເປັດ ໄກ່. ເປັດ ໄກ່. ໂດຍ. ເປັນຂອງໃນເຮືອນເລີຍບໍ່? ແມ່ນ. ໂດຍ ໂດຍ. ທຸກຄົນເນາະ ຖ້າຫາກວ່ານ້ອງເນາະ ໄດ້ສ້າງຄອບຄົວ ຄືນ້ອງເປັນລູກສາວຫຼ້າຊີ້ນະ ນ້ອງສາມາດອອກເຮືອນໄດ້ບໍ່ນີ້? ກໍຕ້ອງໃຫ້ຜູ້ໃຫຍ່ເພິ່ນເວົ້າກັນກ່ອນ. ໂອ້ ຕ້ອງຄຸຍກັບຜູ້ໃຫຍ່ເພິ່ນແມ່ນບໍ່? ໂດຍ. ຊິໄປໄດ້ ຫຼືວ່າໄປບໍ່ໄດ້ ກໍຕ້ອງມາຄຸຍກັບພໍ່ກັບແມ່ແມ່ນບໍ່? ໂດຍ. ແມ່ຈະອະນຸຍາດບໍ່ເນາະ? ໂດຍ. ບາງທີລູກສາວຫຼ້າເພິ່ນ ແມ່ເພິ່ນບໍ່ຢາກໃຫ້ອອກຈາກເຮືອນກໍມີເນາະ. ຖ້າວ່າສ້າງຄອບຄົວ ນ້ອງມີສາມີນີ້ ຕ້ອງມາຢູ່ເຮືອນຫຼັງນີ້ບໍ່? ໂດຍ. ໂອ້ ອັນນີ້ເປັນເຮືອນຂອງພໍ່ຂອງແມ່ບໍ່? ໂດຍ. ແຕ່ວ່າໃນກໍລະນີເພິ່ນບໍ່ສະດວກທີ່ຈະມາຢູ່ນີ້ເປັນປະຈຳ ແຕ່ເພິ່ນຂໍທ່ຽວໄປທ່ຽວມານີ້ນະ ໄດ້ບໍ່ນ້ອງ? ໄດ້. ໄດ້ແມ່ນບໍ່? ໂດຍ. ຄືນ້ອງກໍສາມາດທ່ຽວໄປໄດ້ຄືກັນແມ່ນບໍ່? ໂດຍ. ໂອ້ ກໍໄດ້ຢູ່ເນາະ ບໍ່ແມ່ນວ່າອອກເຮືອນບໍ່ໄດ້ ແລະບໍ່ໃຫ້ທ່ຽວໄປທ່ຽວມາເນາະ ກໍຄືທ່ຽວໄປທ່ຽວມາໄດ້ຢູ່. ບາງທີ ໂດຍ ເນື້ອຄູ່ເຮົາຢູ່ທາງໄກກໍມີເດ້ເນາະ ມັນກໍບໍ່ແນ່ບໍ່ນອນ ຄືຄົນແຖວໃກ້ນ້ອງກໍເຫັນແລ້ວເນາະ ເຫັນແລ້ວກໍບໍ່ຖືກຫູຖືກຕາ ຄືນ້ອງວ່າແຫຼະເນາະ. ບາງຄົນກໍຕິດຢາ ບາງຄົນກໍກິນນັ້ນກິນນີ້ເນາະ ແຕ່ລະມື້ເນາະ. ຊຸມແຊວກັນຕາມພາສາໄວລຸ້ນຫັ້ນນະ. ຄືນ້ອງເພິ່ນມີໃຈແບບຢາກສ້າງຄອບຄົວແລ້ວເນາະ. ໂດຍ. ທຸກຄົນເນາະ ແຕ່ຖ້າຫາກວ່າເພິ່ນຢາກມາຫານ້ອງຢູ່ເຮືອນນີ້ໄດ້ບໍ່? ໄດ້. ຍິນດີແມ່ນບໍ່? ໂດຍ. ມາຍາມໃດກໍໄດ້ບໍ່? ໂດຍ. ຖ້າໃນກໍລະນີແບບວ່າມາເບິ່ງກ່ອນລົມກັນນີ້ໄດ້ບໍ່? ໄດ້. ແບບວ່າເຫັນຄລິບແລ້ວຢາກມາເບິ່ງຕົວຈິງກ່ອນ ຈັ່ງເອົາເຟສເອົາລາຍກັນເມືອລົມຈັ່ງຊີ້ນະ ໄດ້ເນາະ? ໂດຍ. ກໍດີຄືກັນນ້ອງຫຼ້າເນາະ ເພິ່ນກໍຊິໄດ້ເຫັນເຮົາ ແລ້ວກໍການເປັນຢູ່ເຮົາເປັນແນວໃດເນາະ. ໂດຍ. ຖ້າເພິ່ນຮັບໄດ້ເພິ່ນກໍຄຸຍ ຖ້າເພິ່ນບໍ່ຮັບໄດ້ກໍໃຫ້ເພິ່ນຫາຜູ້ໃໝ່ເນາະ. ໂດຍ. ແຕ່ຄືນ້ອງນີ້ກໍບໍ່ໄດ້ມີຈຳກັດຢູ່ແລ້ວເນາະ ວ່າເພິ່ນຈະຫຼໍ່ ຈະລວຍ ຫຼືວ່າຈະແນວໃດກໍແລ້ວແຕ່ເນາະ. ໂດຍ. ອາຍຸນ້ອງກໍບໍ່ໄດ້ຈຳກັດ. ໂດຍ. ໂດຍ ໂດຍ ໂດຍ. ໃນກໍລະນີທີ່ນ້ອງບໍ່ມັກໃນສິ່ງທີ່ຜູ້ຊາຍເປັນນີ້ນະ ແບບໃດນ້ອງ ມີບໍ່? ກໍມີຢູ່ ແບບບໍ່ມັກແບບ ຄັນວ່າມີເຮົາແລ້ວກໍແບບບໍ່ຢາກໃຫ້ໄປຫຼິ້ນເລີຍໆຫັ້ນນະ. ແບບບໍ່ຢາກໃຫ້ໄປຫຼິ້ນສາວອີ່ຫຍັງຈັ່ງຊີ້ ແບບເຫຼົ້າ ກິນເຫຼົ້າກິນເບຍ ສູບຢອກສູບຢານີ້ນ້ອງກໍຮັບໄດ້. ພຽງແຕ່ບໍ່ໃຫ້ເຈົ້າຊູ້. ໂດຍ. ໃນເມື່ອຄົບຫາກັບເຮົາແລ້ວເນາະ. ໂດຍ. ກໍບໍ່ຢາກໃຫ້ມົ້ວສຸມກັບຍິງຜູ້ອື່ນ. ໂດຍ. ແຕ່ຖ້າວ່າມີຊຸມແຊວກັບໝູ່ຄູ່ເລັກໆນ້ອຍໆໄດ້ຢູ່. ໂດຍ. ກິນເຫຼົ້າກິນເບຍສູບຢາກໍເປັນເລື່ອງປົກກະຕິເນາະ. ໂດຍ. ຂໍພຽງແຕ່ບໍ່ຕ້ອງເຈົ້າຊູ້ ແລ້ວກະຜູ້ຊາຍທີ່ໃຊ້ອາລົມໃຈຮ້ອນເນາະ. ໂດຍ. ອໍ ໂດຍ ໂດຍ ໂດຍ. ທຸກຄົນເນາະ ສົມມຸດວ່າເນາະ ມີໜຸ່ມໄທກັບໜຸ່ມລາວເຂົ້າມາຫານ້ອງທີດຽວນີ້ ຖ້າໃຫ້ເລືອກນີ້ ໃຈນ້ອງນີ້ຢາກໄດ້ເນື້ອຄູ່ທາງໃດ? ທາງປະເທດໄທ. ທາງປະເທດໄທ. ໂດຍ. ເປັນແນວໃດເນາະລະ ຄວາມຮູ້ສຶກທີ່ຢາກໄດ້ໜຸ່ມທາງປະເທດໄທ? ແບບ ກະແບບນິໄສເພິ່ນດີກວ່າຫັ້ນນະ. ຖ້າຫາກວ່າຄົນລາວເຮົາແຕ່ເຮັດງານຢູ່ໄທ ຫຼືວ່າເຮັດງານຢູ່ແຖວຕ່າງປະເທດນີ້ນະ ນ້ອງກະຊິລົມບໍ່? ລົມ. ລົມແມ່ນບໍ່? ໂດຍ. ຂໍແຕ່ວ່າຈັ່ງໃດ ນິໄສດີເນາະ. ໂດຍ. ງ່າຍໆ ຄືຫຼັກໆ ຄືນິໄສດີຫັ້ນແຫຼະ ຫຼັກໆ ກໍໄດ້. ຖ້າເປັນໄປໄດ້ກໍຢາກມີຜູ້ບ່າວໄທເນາະ. ໂດຍ. ແນ່ນອນເນາະ ຊາວລາວເຮົາແຕ່ລະຄົນຫຼັກໆ ກໍຢາກໄດ້ຜູ້ບ່າວເປັນຕ່າງປະເທດເຮົາເນາະ. ໂດຍ ໂດຍ ໂດຍ. ຖ້າເກີດວ່າຜູ້ບ່າວໄທຄົນນັ້ນເພິ່ນມີລູກຕິດສອງສາມຄົນນີ້ເດ້ນ້ອງລະ? ຮັບໄດ້. ຮັບໄດ້ແມ່ນບໍ່? ໂດຍ. ບໍ່ໄດ້ຕິເນາະ? ໂດຍ. ຢ້ານວ່ານ້ອງແບບວ່າອາຍຸ 19 ປີ ຍັງບໍ່ທັນເຄີຍມີຄອບຄົວ ແລ້ວກໍຍັງບໍ່ທັນເຄີຍລົມຜູ້ບ່າວທາງໃດ ຢ້ານວ່າຢາກເຈີຄົນທີ່ແບບເປັນຄືກັນນີ້ນະ. ແບບໃດກໍໄດ້ ນ້ອງບໍ່ຕິ. ແບບ ນ້ອງບໍ່ຕິ ຖ້າວ່າມີລູກເຮົາກໍຕ້ອງໄດ້ຮຽນຮູ້ອີກຫັ້ນນະ. ກໍຊິໄດ້ປະສົບການຈາກເພິ່ນເນາະ ວ່າງ່າຍກັນເນາະ. ໂດຍ. ເປັນເຫດຜົນທີ່ວ່າຢາກໄດ້ຜູ້ບ່າວທີ່ມີອາຍຸບໍ່ ຫຼືວ່າບໍ່ຈຳກັດອາຍຸເນາະ. ໂດຍ. ຄືເຮົານີ້ຍັງບໍ່ທັນມີປະສົບການຫຍັງ ຖ້າວ່າໄດ້ເພິ່ນກໍດີກັນເນາະ. ຖ້າລຸ້ນນັ້ນເພິ່ນກໍຊິໄດ້ສອນປະສົບການໃຫ້ເຮົາວ່າ ເວລາມີລູກວ່າຊັ້ນຊະເນາະ ຕ້ອງລ້ຽງແບບໃດ ຕ້ອງເບິ່ງເພິ່ນແນວໃດເນາະ. ໂດຍ. ໂດຍ ທຸກຄົນເນາະ ແຕ່ລະມື້ນີ້ນະ ຜູ້ໃດສາເຮັດຢູ່ເຮັດກິນແຕ່ລະມື້ນີ້? ນ້ອງກັບເອື້ອຍນີ້ແຫຼະ. ນ້ອງກໍເຮັດເປັນບໍ່? ເປັນ. ໂອ້ ເປັນໝົດທຸກຢ່າງບໍ່ ຫຼືວ່າແນວໃດ? ກໍບໍ່ຄ່ອຍເປັນເບິດທຸກຢ່າງນະ ກໍພໍໄດ້. ພໍໄດ້ຢູ່ເນາະ. ໂດຍ. ເປັນບາງຢ່າງ ບາງໃດທີ່ຍັງບໍ່ເປັນກໍດຽວອາດຈະໄດ້ເປັນເນາະ. ໂດຍ. ເພາະວ່າກໍຕ້ອງຮຽນຮູ້. ນ້ອງເຮັດຢູ່ເຮັດກິນເປັນແມ່ນບໍ່? ໂດຍ. ແຕ່ງພາເຂົ້າພານ້ຳໄດ້ຮຽບຮ້ອຍເນາະ. ໂດຍ. ໂອ້ ໂດຍ ທຸກຄົນເນາະ ກໍຖືວ່າງ່າຍ ນ້ອງເພິ່ນກໍມີຄວາມພ້ອມທີ່ຈະເປັນແມ່ບ້ານບໍ່ ຫຼືເປັນແມ່ສີເຮືອນເນາະ. ໃນການໂອ້ລົມເນາະ ບາງຄົນນີ້ກໍຈະມັກໂທບໍ່ຈັ່ງຊີ້ນະ ບາງຄົນກໍມັກສົ່ງຂໍ້ຄວາມນີ້ນະ ນ້ອງສະດວກໃນທາງໃດ? ໄດ້ເບິດ. ໄດ້ເບິດບໍ່? ໂດຍ. ເພິ່ນສະດວກໂທ ເຮົາກໍສາມາດຄຸຍໄດ້ເນາະ. ໂດຍ. ເພິ່ນແຊັດຂໍ້ຄວາມກໍຄຸຍໄດ້ເນາະ. ໂດຍ. ຄືວ່າຊ່ວງນີ້ນ້ອງກໍຢູ່ແຕ່ບ້ານເນາະ ບໍ່ໄດ້ໄປທາງໃດ. ໂດຍ. ເຮັດວຽກງານກໍຍັງເຮັດບໍ່ໄດ້ເນາະ. ໂດຍ. ໃນອະນາຄົດເປົ້າໝາຍນ້ອງນີ້ໄດ້ວາງແຜນໄວ້ຢູ່ບໍ່? ຍັງບໍ່ທັນໄດ້ຄິດອອກເທື່ອຫັ້ນນະ. ຍັງບໍ່ທັນຄິດ ຍັງບໍ່ທັນອອກເນາະ. ໂດຍ. ກໍບໍ່ເປັນຫຍັງເນາະ ພຸ້ນແຫຼະ ເຮົາກໍ ມັນອາດຈະມີຈັກມື້ເນາະ ແບບວ່າເຮົາຊິເຮັດນັ້ນເຮັດນີ້ໃນອະນາຄົດເນາະ. ທຸກມື້ນີ້ນ້ອງມີຫຍັງແດ່ເປັນຂອງຕົວເອງຊະ ທຸກມື້ນີ້? ຍັງບໍ່ມີຫຍັງເລີຍ. ບໍ່ທັນມີຫຍັງເລີຍແມ່ນບໍ່? ໂດຍ. ຍັງຢູ່ນຳພໍ່ນຳແມ່. ໂດຍ. ລົດລາງກໍຍັງໃຊ້ນຳເຮືອນນຳຊານຢູ່ບໍ່? ໂດຍ. ໂດຍ ທຸກຄົນເນາະ ກໍຄືວ່າແຫຼະ ເຮົາກໍໜຶ່ງມາກໍເປັນລູກສາວຫຼ້າ ຄັນຊິເວົ້າກໍກຳລັງເລີ່ມໃຫຍ່ວ່າຊັ້ນຊະເນາະ. ຄືເອື້ອຍນ້ອງເພິ່ນນີ້ກະມີໝົດແລ້ວເນາະ. ໂດຍ. ເຮົາກະຄ່ອຍເປັນຄ່ອຍໄປທຸກຄົນເນາະ. ສຳລັບໜຸ່ມໆຜູ້ໃດນະທຸກຄົນເນາະ ເຫັນແລ້ວຢາກໂອ້ຢາກລົມກັບນ້ອງຫຼ້ານ້ອຍແມ່ນບໍ່? ກະສາມາດທັກໄດ້ທຸກຄົນເນາະ ກະສາມາດລົມໄດ້ໃນຕອນນີ້ເນາະ. ເພາະວ່າປັດຈຸບັນນີ້ນ້ອງເພິ່ນກະຍັງເຮັດວຽກບໍ່ໄດ້ ແລ້ວກະບໍ່ໄດ້ໄປໃສ ຢູ່ໃນເຮືອນເນາະ. ມີແຕ່ວ່າແຕ່ງຢູ່ແຕ່ງກິນເນາະ ຮອດເວລາເນາະ. ໂດຍ. ອໍ ໂດຍ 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 ທຸກຄົນເນາະ. ຄືນ້ອງນີ້ເນາະ ຄືນ້ອງແບບວ່າຍັງເປັນໄວລຸ້ນຈັ່ງຊີ້ນະ ໃຈນີ້ບໍ່ຄິດແບບວ່າທີ່ຈະຫຼິ້ນກ່ອນທ່ຽວກ່ອນບໍ່ ຕັ້ງກ່ອນມາສ້າງຄອບຄົວນີ້? ນ້ອງຫຼິ້ນພໍແລ້ວຫັ້ນນະ. ຫຼິ້ນພໍແລ້ວບໍ່? ໂດຍ. ອາຍຸ 19 ປີນີ້ຫຼິ້ນພໍແລ້ວບໍ່? ໂດຍ. ໂອ້ ແບບຢາກສ້າງຄອບຄົວ ແບບສ້າງສາໄປນຳກັນແລ້ວຫັ້ນນະ. ຄຳວ່າສ້າງຄອບຄົວ ຫຼື ສ້າງສາໄປນຳກັນນີ້ ຄືຄວາມໝາຍວ່າເພິ່ນບໍ່ຄ່ອຍມີປານໃດກໍໄດ້ບໍ່? ໂດຍ. ແບບວ່າບາງຄົນກໍກິນເງິນເດືອນເນາະ ເປັນລູກນ້ອງເພິ່ນ ລູກຈ້າງເພິ່ນນີ້ກໍມີສິດລົມນ້ອງແມ່ນບໍ່? ໂດຍ. ໂອ້ ຂໍແຕ່ວ່າເພິ່ນນີ້ມີຄວາມພະຍາຍາມເນາະ ມີຄວາມຄິດວ່າຢາກສ້າງຄອບຄົວ ສ້າງສາ ຫຼືວ່າຈັບມືສ້າງໄປນຳກັນເນາະ. ໂດຍ. ຢ້ານວ່ານ້ອງຕ້ອງຈຳກັດ ຕ້ອງມີໜ້າທີ່ວຽກງານ ຫຼືວ່າມີທຸລະກິດເປັນຂອງຕົວເອງ ນ້ອງຈັ່ງຊິລົມນຳ ບໍ່ແມ່ນເນາະ? ໂດຍ. ລົມໄດ້ເບິດທຸກຄົນເນາະ. ກໍຄືວ່າແຫຼະ ຄົນເຮົາກໍບາງຄົນກໍຊິຫຼໍ່ຊິລວຍເນາະ ແຕ່ກໍນິໄສມັນກໍບໍ່ເຂົ້າກັນກໍມີ. ໂດຍ. ໂດຍ ໂດຍ ໂດຍເນາະ ທຸກຄົນເນາະ. ທຸກຄົນເນາະ ກໍມີແຕ່ວ່າໃຫ້ໜຸ່ມໆຫັ້ນແຫຼະພິຈາລະນາເບິ່ງທຸກຄົນເນາະ. ເຫັນຄລິບນີ້ແລ້ວກໍທັກມາໂອ້ມາລົມເບິ່ງເນາະ ຢາກຮູ້ວ່ານ້ອງເພິ່ນເປັນຄົນແນວໃດ ນິໄສແບບໃດເນາະ. ນ້ອງເພິ່ນຄືຫຼັກໆຄືເປັນຄົນທີ່ອາລົມເຢັນແມ່ນບໍ່? ໂດຍ ໃຈເຢັນເນາະ. ໂດຍ. ເປັນຄົນທີ່ອາລົມໃຈເຢັນທຸກຄົນເນາະ. ຄືມາເປີດໃຈຈັ່ງຊີ້ນະ ຂໍອະນຸຍາດ ທາງພໍ່ທາງແມ່ເພິ່ນກໍພ້ອມເຫັນດີນຳຢູ່ບໍ່? ພ້ອມ. ເພິ່ນບອກບໍ່ ຫຼືວ່ານ້ອງອອກມາເປີດເອງໂຕນີ້? ກະໄປປຶກສາພໍ່ແມ່ນະ ພໍ່ແມ່ກໍແລ້ວແຕ່ລູກຫັ້ນນະ. ປຶກສາກັນແລ້ວຮຽບຮ້ອຍເນາະ. ໂດຍ. ແມ່ເພິ່ນກະແລ້ວແຕ່ລູກ ຖ້າລູກພ້ອມທີ່ຈະສ້າງຄອບຄົວ ແມ່ເພິ່ນກະຍິນດີນຳ. ໂດຍ. ແຕ່ກະຖ້າຫາກວ່າຜູ້ໃດເນາະ ຢາກໄດ້ລູກສາວເພິ່ນແມ່ນບໍ່ ຕ້ອງໃຫ້ເພິ່ນໄດ້ເຫັນໜ້າເຫັນຕາກ່ອນແມ່ນບໍ່? ໂດຍ. ຕ້ອງມາຫາເພິ່ນຢູ່ເຮືອນຫຼັງນີ້ເນາະ. ໂດຍ. ມັນເຖິງຈະແບບວ່າສະແດງຄວາມບໍລິສຸດໃຈເນາະ. ເພິ່ນກໍຊິໄດ້ວາງໃຈ ແລ້ວກໍເຊື່ອໃຈທຸກຄົນເນາະ. ໂອ້ ແມ່ຢາກໄດ້ລູກເຂີຍບໍ່ຈັກນີ້ບໍ່? ຢາກໄດ້ລູກເຂີຍຫຼ້າບໍ່ ຫຼືວ່າແນວໃດ? ຫຼືວ່າເຫັນເອື້ອຍສ້າງແລ້ວກໍຢາກໃຫ້ລູກຫຼ້າສ້າງໄປນຳກັນເນາະ ເພິ່ນກໍຊິໄດ້ແບບວ່າມີຜູ້ດູແລລູກສາວເພິ່ນເນາະ. ທຸກຄົນເນາະ ກໍຝາກໜຸ່ມໆຫັ້ນແຫຼະເນາະ. ແຕ່ສຳລັບມື້ນີ້ຄືເຮົາກໍມາເປີດຄລິບເພິ່ນຄັ້ງແລກທຸກຄົນເນາະ ກໍຊິໄດ້ຂໍເອົາສ່ຳນີ້ກ່ອນທຸກຄົນເນາະ. ກໍໄວ້ພົບພໍ້ກັນໃນມື້ໜ້າອີກ ເພື່ອວ່ານ້ອງເພິ່ນໄດ້ແຟນທາງໃດເນາະ ຊິເປັນຄົນລາວ ຄົນໄທ ຫຼືວ່າຄົນມາທຳງານຢູ່ຕ່າງປະເທດເນາະ. ຖ້ານ້ອງເພິ່ນພ້ອມທີ່ຈະເປີດເຜີຍເນາະ ຫຼືວ່າພ້ອມທີ່ຈະປິດໃຈກັບໃຜ ດຽວເຮົາຊິມາປິດໃຫ້ ຫຼືວ່າມາອັບເດດໃຫ້ທຸກຄົນເນາະ. ແຕ່ວ່າມາມື້ນີ້ກໍຂໍຈົບຄລິບໄວ້ສ່ຳນີ້ກ່ອນ. ທາງຕິດຕໍ່ເຮົາກໍທັກທາຍມາໄດ້ເດີທຸກຄົນເດີ. ໂອເຄ ນ້ອງຫຼ້າ ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ໂອເຄ.